ສະບາຍດີທຸກຄົນ, ຄລິບນີ້ມາມອງເອລິດເອລິນກໍຈະຊວນທຸກຄົນມາເຮັດເຂົ້າຈີ່ຈືນທາປາແດກ ກິນຄູ່ກັບແຈ່ວບອງເນາະທຸກຄົນ. ທາແຈ່ວບອງແຊບໆແບບຊີ້ເລີຍເນາະທຸກຄົນເນາະ, ສະຕາຍຫຼວງພະບາງ ສະຕາຍມາມອງເອລິດເອລິນເລີຍເນາະທຸກຄົນ. ເຮົາກໍໄປລົງມືເຮັດພ້ອມໆກັນເລີຍ. ຂັ້ນຕອນທຳອິດເຮົາກໍຈະມາໜຶ້ງເຂົ້າກ່ອນເນາະທຸກຄົນ. ມາມອງເອລິດເອລິນກໍຈະໃຊ້ເປັນເຂົ້າທີ່ຄ້າງຄືນແບບຊີ້ເນາະທຸກຄົນເນາະ, ທີ່ເຮົາໜຶ້ງໄວ້ຄ້າງຄືນແບບນີ້ເນາະ, ເຮົາກໍເອົາມາໜຶ້ງໃໝ່ອີກຕື່ມຄັ້ງໜຶ່ງເນາະທຸກຄົນ, ມັນຈະໜຽວໄດ້ໃຈດີເນາະທຸກຄົນເນາະ. ຕອນທີ່ເຮົາຖ້າເຂົ້າສຸກ ເຮົາກໍມາຕີໄຂ່ໄວ້ຖ້າເລີຍເນາະທຸກຄົນເນາະ. ອັນນີ້ຈະເປັນໄຂ່ໄກ່ ແລ້ວກໍໃສ່ຂະໜໍ ໃສ່ນ້ຳປາ ພິກໄທລົງໄປເນາະທຸກຄົນ. ແລ້ວກໍຕີໄຂ່ໃຫ້ມັນແຕກລະລາຍດີເລີຍເນາະທຸກຄົນເນາະ. ແລ້ວເຮົາກໍຈະມາຕຽມນ້ຳປາແດກໄວ້ຖ້າເລີຍເນາະທຸກຄົນເນາະ. ສິກເຂົ້າເນາະ, ມາມອງເອລິດເອລິນສິກເຂົ້າເນາະທຸກຄົນ. ແລ້ວຕອນນີ້ມາມອງເອລິດເອລິນກໍຈະໃສ່ຖົງຢາງແບບນີ້ເນາະ, ແລ້ວກໍໃສ່ນ້ຳມັນມະກອກລົງໄປໃນຖົງຢາງເນາະ, ເພື່ອເຮົາຈະເອົາເຂົ້າໜຽວມານຽງຢູ່ນີ້ເນາະທຸກຄົນເນາະ, ເພື່ອວ່າບໍ່ໃຫ້ເຂົ້າຕິດຖົງຢາງເນາະທຸກຄົນເນາະ, ແລ້ວກໍບໍ່ໃຫ້ເຂົ້າຕິດມືອີກເນາະ. ມາມອງເອລິດເອລິນກໍໃຊ້ວິທີນີ້ເນາະທຸກຄົນເນາະ. ຕອນນີ້ເຂົ້າຂອງເຮົາກໍສຸກໄດ້ທີ່ແລ້ວເນາະ. ເຮົາກໍຈະນຽງເຂົ້າຕອນຮ້ອນໆແບບຊີ້ເລີຍເນາະ, ມັນຈຶ່ງຈະນຽງງ່າຍ ແລ້ວກໍອ່ອນ ໜຽວດີເນາະທຸກຄົນເນາະ. ມາມອງເອລິດເອລິນກໍໃສ່ຖົງຢາງພລາສຕິກແບບຊີ້ເນາະ, ແລ້ວກໍໃສ່ນ້ຳມັນລົງໄປ ເພື່ອບໍ່ໃຫ້ເຂົ້າຕິດຖົງຢາງ. ແລະ ອີກຢ່າງໜຶ່ງ ຖ້າຮ້ອນມື ເຮົາກໍໃສ່ຜ້າມາຮອງມືແບບຊີ້ເລີຍເນາະທຸກຄົນເນາະ. ແນວໃດຊິສະດວກງ່າຍ ແລະ ສະບາຍ ທຸກຄົນກໍຫາເຮັດເລີຍເນາະທຸກຄົນ. ມາມອງເອລິດເອລິນກໍໃຊ້ວິທີນີ້ເນາະ, ງ່າຍດີເນາະທຸກຄົນເນາະ. ມາມອງເອລິດເອລິນກໍຈະເຮັດເປັນແຜ່ນໃຫຍ່ໆແບບນີ້ເລີຍເນາະທຸກຄົນ. ມັກໜາມັກບາງສ່ຳໃດກໍຈັດໄປເລີຍທຸກຄົນ, ເຮັດຕາມທີ່ສະບາຍໃຈທຸກຄົນເລີຍເນາະ. ແບບນີ້ເລີຍເນາະທຸກຄົນ. ແລ້ວມື້ນີ້ເຮົາກໍຈະມາຄ້າງໝໍ້ຄ້າງ ແລ້ວກໍໃສ່ນ້ຳມັນ. ມາມອງເອລິດເອລິນກໍໃຊ້ເປັນນ້ຳມັນມະກອກເນາະທຸກຄົນເນາະ. ນ້ຳມັນຮ້ອນແລ້ວກໍເອົາເຂົ້າລົງໄປທອດແບບຊີ້ເລີຍທຸກຄົນ. ມາມອງເອລິດເອລິນຈະບໍ່ປີ້ນເນາະ, ຈົນກວ່າວ່າຈະໄດ້ທີ່ແລ້ວຈຶ່ງຈະປີ້ນເນາະ. ມາມອງເອລິດເອລິນກໍຈະໃຊ້ວິທີໝຸ່ນແບບນັ້ນເນາະທຸກຄົນເນາະ. ແລ້ວບັດນີ້ເຂົ້າຂອງເຮົາຟາກໜຶ່ງໄດ້ທີ່ແລ້ວ ມັນກຽມໄດ້ທີ່ແລ້ວ ເຮົາກໍພິກເລີຍເນາະ. ເວລາພິກແບບຊີ້ແລ້ວ ເຮົາກໍຈະທາປາແດກໃສ່ເບື້ອງບົນແບບຊີ້ເລີຍເນາະທຸກຄົນເນາະ. ທາໄວ້ແບບຊີ້ເລີຍ. ຂັ້ນຕອນທຳອິດເຮົາກໍຈະໃຊ້ໄຟແຮງໄປເລີຍເນາະ. ຫຼັງຈາກທີ່ເຮົາທາປາແດກແບບຊີ້ປະໄວ້ອີກຕື່ມຟາກໜຶ່ງແລ້ວ ທາທົ່ວໆເລີຍເນາະທຸກຄົນເນາະ, ທາປາແດກໃຫ້ທົ່ວໆເລີຍ. ມັກຫຼາຍມັກໜ້ອຍສ່ຳໃດກໍຈັດໄປເລີຍເນາະ, ໃສ່ຫຼາຍໆກໍຈະເຄັມເນາະທຸກຄົນ. ແລ້ວເຮົາກໍຈະເຮັດວິທີເດີມເນາະ, ຕອນນີ້ເຮົາຍັງໃຊ້ໄຟແຮງຢູ່ເນາະທຸກຄົນເນາະ. ແລ້ວຫຼັງຈາກທີ່ເຮົາຈະພິກດ້ານ ແລ້ວເຮົາຕ້ອງດຣອບໄຟລົງເນາະທຸກຄົນເນາະ, ເພື່ອເຮົາຈະເອົາເບື້ອງປາແດກລົງ, ເບື້ອງທີ່ເຮົາທາປາແດກລົງ ມັນຈຶ່ງຈະບໍ່ໄໝ້ເນາະທຸກຄົນເນາະ. ຕອນນີ້ເຮົາດຣອບໄຟລົງແລ້ວເນາະ, ແລ້ວກໍທາປາແດກໃສ່ອີກຕື່ມຟາກໜຶ່ງເລີຍທຸກຄົນ. ແລ້ວເຮົາກໍຈະກັບເບື້ອງເນາະທຸກຄົນເນາະ. ເຫັນບໍ່ວ່າເຮົາດຣອບໄຟລົງແລ້ວ ເບື້ອງທີ່ມີປາແດກມັນກໍຈະບໍ່ໄໝ້ເນາະທຸກຄົນເນາະ. ແລ້ວຕອນນີ້ເຮົາກໍຈະເອົາໄຂ່ທີ່ເຮົາຕີປະໄວ້ໃສ່ລົງໄປເລີຍທຸກຄົນ. ໃສ່ແບບຄືເຮົາຈະຈືນໄຂ່ເລີຍເນາະ, ທາໃຫ້ມັນທົ່ວເລີຍເນາະທຸກຄົນ. ແລ້ວຕອນທີ່ເຮົາຈະພິກເບື້ອງໄຂ່ລົງແບບຊີ້ ເຮົາຈະເລັ່ງໄຟຂຶ້ນໃຫ້ມັນຮ້ອນໆເລີຍເນາະທຸກຄົນເນາະ. ເຮົາຈະເລັ່ງໄຟ ເຮັດໄຟແຮງຂຶ້ນເລີຍບັດນີ້ນະທຸກຄົນ. ແລ້ວເຮົາກໍຖອກໄຂ່ໃສ່ໄປອີກຕື່ມຟາກໜຶ່ງເລີຍເນາະທຸກຄົນເນາະ. ເຮັດງ່າຍໆເລີຍເນາະທຸກຄົນ. ສະຕາຍມາມອງເອລິດເອລິນເນາະ, ໜ້າແຊບບໍ່ທຸກຄົນ? ເຮັດງ່າຍໆ. ແຜ່ນໃຫຍ່ສະໃຈດີເນາະທຸກຄົນເນາະ. ມື້ນີ້ເຮົາກໍແລ້ວແລ້ວເນາະ, ພ້ອມເສີບແລ້ວເນາະທຸກຄົນເນາະ. ໜ້າແຊບຂະໜາດເລີຍ. ເສີບພ້ອມແຈ່ວບອງເນາະທຸກຄົນເນາະ. ນີ້ເຮົາກໍຊິມາຫັ່ນເຂົ້າຈີ່ຈືນຂອງເຮົາເລີຍເນາະທຸກຄົນເນາະ, ມາຕັດເຮັດແບບພິຊຊາເລີຍເນາະທຸກຄົນເນາະ. ເຮັດແຜ່ນໃຫຍ່ໆແບບຊີ້ສະໃຈດີເນາະທຸກຄົນເນາະ, ແລ້ວແຕ່ຕາມຄວາມມັກຂອງໃຜຂອງມັນເນາະ, ມັກແຜ່ນນ້ອຍແຜ່ນໃຫຍ່ແບບໃດຈັດໄປເລີຍ. ມາມອງເອລິດເອລິນກໍມັກເຮັດເປັນແຜ່ນໃຫຍ່ແບບນີ້ເນາະ, ມັນກໍ ໜາກອບດີເນາະທຸກຄົນເນາະ, ກອບນອກນຸ້ມໃນເນາະທຸກຄົນເນາະ. ມາມອງເອລິນ ເອລິນມັກແບບນີ້ເນາະທຸກຄົນເນາະ. ເປັນໃດ ໜ້າແຊບບໍ່ທຸກຄົນ? ໜ້າແຊບຂະໜາດເລີຍເນາະທຸກຄົນ. ວັນນີ້ເຮົາກໍຈະມາທາແຈ່ວບອງກິນໄປພ້ອມໆກັນເລີຍເນາະທຸກຄົນ. ຜູ້ໃດສົນໃຈຢາກກິນແຈ່ວບອງແຊບໆ ມາມອງເອລິນ ເອລິນກໍຈະແນະນຳໃຫ້ໄປຊື້ແຈ່ວບອງປ້າລີ ຂາຍຢູ່ຕະຫຼາດທ່າເຮືອເມ ແຂວງຫຼວງພະບາງເນາະທຸກຄົນເນາະ. ຜູ້ໃດໄດ້ໄປທ່ຽວເມືອງລາວ ໄປທ່ຽວຫຼວງພະບາງ ກໍຢ່າລືມໄປແວ່ຊື້ໄປຊີມເບິ່ງເດີ. ແຈ່ວບອງປ້າລີ ບ້ານປ່ອງຄຳ ຂາຍຕະຫຼາດທ່າເຮືອເມເນາະທຸກຄົນເນາະ. ຜູ້ໃດສົນໃຈ ມາມອງເອລິນ ເອລິນກໍຈິຖິ້ມເບີໂທໄວ້ໃຫ້ເນາະທຸກຄົນເນາະ, ຕິດຕໍ່ຫາເພິ່ນໄປຊື້ແຈ່ວບອງນຳເພິ່ນ ໄປຊີມໄດ້ເລີຍເນາະ. ມາມອງເອລິນ ເອລິນກາລັນຕີໃຫ້ເລີຍເນາະວ່າແຈ່ວບອງປ້າລີ ບ້ານປ່ອງຄຳ ຂາຍຕະຫຼາດທ່າເຮືອເມ ແຊບຂະໜາດເນາະທຸກຄົນເນາະ. ມາມອງເອລິນ ເອລິນກໍກິນບໍ່ເຊົາເລີຍເນາະທຸກຄົນເນາະ. ເຂົ້າຈີ່ຈືນທາປາແດກ ແບບມາມອງເອລິນ ເອລິນເນາະທຸກຄົນ. ແຊບຂະໜາດເລີຍທຸກຄົນ, ຖືກໃຈຂະໜາດເນາະ. ເຮັດແຜ່ນໃຫຍ່ໆໄປຊີ້ເນາະ, ສະໃຈດີເນາະທຸກຄົນເນາະ, ທັງໃຫຍ່ທັງໜາເນາະ, ກອບນອກນຸ້ມໃນເລີຍເນາະທຸກຄົນ. ມາມອງເອລິນ ເອລິນກໍຈະຂໍຈົບຄລິບນີ້ພຽງເທົ່ານີ້ເນາະ, ແລ້ວພົບກັນໃໝ່ໃນຄລິບໜ້າ. Au revoir, à bientôt.